ສະບາຍດີທຸກຄົນເນາະ, ເຮົາຈະມາແບ່ງປັນປະສົບປະການເນາະ ແລ້ວຄວາມຮູ້ເລັກນ້ອຍເດີພີ່ນ້ອງເດີ. ວິທີເຮັດແຕ້ມເຊືອກງົວເຈົ້ານະ ສຳລັບມືໃໝ່ເດີພີ່ນ້ອງເດີ. ຖ້າຜູ້ເປັນແລ້ວກໍເລື່ອນຜ່ານກໍໄດ້ເດີນະ. ເຮົາມາເລີ່ມກັນເລີຍ. ນີ້ກະບໍ່ທັນໄດ້ເກັ່ງເດີພີ່ນ້ອງເດີ, ກະຮຽນຮູ້ນຳເພິ່ນຄືກັນ ຈະນະ. ດູພ້ອມກັນເດີ. ຕົວນີ້ເປັນເສັ້ນສຸດທ້າຍນະ ເສັ້ນສຸດທ້າຍ. ມາຖັກແຕ້ມນະ, ທາງບ້ານຂ້ອຍເອີ້ນແຕ້ມເດີພີ່ນ້ອງເດີ, ແຕ່ບ້ານພີ່ນ້ອງຊິເອີ້ນແບບໃດກະຄອມເມັນມາແດ່ເດີຈ້າ. ໂອ້ ວ່າຖືກຫຼືບໍ່ເນາະ, ຜູ້ໃດຊຽນກໍຄອມເມັນມາບອກເດີນະ. ນີ້ບໍ່ໄດ້ທຳດົນແລ້ວເດີພີ່ນ້ອງ ຊິຫຼົງໆລືມໆຈັກໜ່ອຍ. ເຮົາຈະສານໄປປະມານສອງລອບເດີພີ່ນ້ອງເດີ ເທື່ອລອບສຸດທ້າຍເນາະ ເພື່ອຄວາມຮັບປະກັນການຫຼຸດເນາະ ແຕ່ບໍ່ໃຫ້ຫຼຸດ. ມີແນວໃດກໍແລກປ່ຽນບົດຮຽນນຳກັນເດີພີ່ນ້ອງເດີ ແລກປ່ຽນບົດຮຽນນະ. ແຕ່ວ່າເຮົາກໍບໍ່ທັນໄດ້ເກັ່ງ ມາແລກປ່ຽນບົດຮຽນນຳກັນເດີພີ່ນ້ອງ. ນະ ພີ່ນ້ອງວ່າຄືຫຼືຈັ່ງໃດກໍທັກມາເດີເຈົ້າ. ເປັນທີ່ຮຽບຮ້ອຍນະ. ໂອເຄເນາະພີ່ນ້ອງເນາະ.